ໝູ່ຕົວນີ້ແຫຼະເນາະ ໄປທາງລັດ ເພາະວ່າທາງນີ້ໄປບໍ່ໄດ້ແລ້ວບັດນີ້. ຈັກກີ່ມື້ຍັງບໍ່ຮູ້ນະເຮົາ ແນວຢູ່ໂດຍສານ. ແມ່ນໆ ຄັນວ່າເຮົາໄປບໍ່ໄດ້ ສາມສີ່ມື້ ມື້ ແມ່ນໆໆ ໂອ້ຍ ເຂົາເຈົ້າກະກຳລັງ ກຳລັງຍູ້ລົດຢູ່. ໂອ້ຍ ຊະນະກ່ອນ ແປັບໜຶ່ງ ເບິ່ງເຂົາກ່ອນ. ໂອ້ ໄດ້ແລ້ວ ໄດ້ແລ້ວ ໂອ້ ໄດ້ແລ້ວ ໄດ້ແລ້ວພີ່ນ້ອງ. ວ້າ ສຸດໆເລີຍທາງ. ສຸດໆ ສຸດໆ ພຸ້ນ ນີ້ທາງນີ້ກໍໄປບໍ່ໄດ້ເລີຍ ຕີງບໍ່ໄດ້. ເອົາ ເປີດພາບບັດນີ້ກະລົງບັນໄດເນາະພີ່ນ້ອງ ເພາະວ່າລົດເມໄປບໍ່ໄດ້ ຕອນນີ້ຮອດວຽງກໍຈຳເປັນ ເພາະວ່າເຮົາກະມີເດັກນ້ອຍແດ່ ຖ້າກະຊິຫິວເຂົ້າ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າ. ມື້ນີ້ກະກຳລັງຂີ່ລົດບັນໄດເນາະ ເພາະວ່າລົດເມໄປບໍ່ໄດ້ ເພາະລົດຫຼາຍ ຕິດຫຼາຍຄັນ ເຮົາຖ້າກະເສຍເວລາ ທາງມັນຍາກ ກໍເລີຍແບບວ່າຂີ່ລົດ ເຮົາຂໍຂີ່ລົດນຳເພິ່ນ ແລ້ວກະເທົ່າໃດຄ່າໃຊ້ຈ່າຍ ແລ້ວເຮົາກະເອົາໃຫ້ເພິ່ນຫັ້ນນະ. ບັງເອີນແບບວ່າເຈີເພິ່ນຂີ່ລົດນ້ອຍ ລົດນ້ອຍມັນໄປໄດ້ ລົດໃຫຍ່ມັນໄປບໍ່ໄດ້. ຕອນນີ້ກໍຍັງຢູ່ທາງພູເກົ້າຫຼັກ ເສັ້ນທາງກໍປະມານນີ້ແຫຼະພີ່ນ້ອງ ໂຄດໂຫດສຸດໆ. ສອງຄົນແມ່ລູກເພິ່ນກະຢູ່ໃນພຸ້ນແຫຼະ ເພາະວ່າມັນໜາວ ອາກາດມັນໜາວ ຍາມເຊົ້າມີແຕ່ໝອກ ພໍເຂົ້າໃນ. ເຕັມດ້ວຍໝອກ ອາກາດຍາມເຊົ້າໆ 9 ໂມງແລ້ວກະເຊົ້າ ກະບໍ່ໄດ້ເຊົ້າປານໃດເລີຍ 9 ໂມງ. ມານຳກັນໝົດເລີຍ ເພາະວ່າລົດກະ ຕັ້ງໃຈເລີຍ ສຸດ ໂອ້ຍ ດາວຊິເມົາລົດແລ້ວ. ໂອ້ຍ ກະຕິດອີກ ລົດຕິດອີກ ເຫັນ ລົດຕິດອີກ ເຫັນ. ຄັນວ່າເຮົາຂີ່ລົດນັ້ນກະໄປບໍ່ໄດ້ ໃຄແຕ່ວ່າມີລົດນີ້ແລ້ວໄປໄດ້ ລົດນ້ອຍໄປໄດ້. ຄັນວ່າຖ້າລົດນັ້ນກະພໍແຮງ ກະຊິວ່າ ເພື່ອຊິໄດ້ໄປກະບໍ່ໄດ້ງ່າຍ. ລົດນ້ອຍໄປໄດ້ຢູ່ ແຕ່ລົດໃຫຍ່ນີ້ໄປບໍ່ໄດ້. ສຸດໆເລີຍພີ່ນ້ອງ ມາທາງພູເກົ້າຫຼັກກະເບິ່ງເອົາເດີ ຍາມນີ້ ບໍ່ຖືເຂົ້າຖືນ້ຳແລ້ວກະແລ້ວ. ໂອ້ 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 ໂຫດສຸດໆ. ດາວກໍເມົາລົດແລ້ວ ທາງໜ້າພຸ້ນແຫຼະ ນຳພານ້ອງກັນຈາ. ເອົາລົດພີ່ນ້ອງ ລົດຕິດຫຼາຍ. ເພື່ອຊິໄດ້ໄປກໍບໍ່ງ່າຍ. ໂອ້ ລົດແກ່ລົດ ລົດລາກແກ່ລົດໃຫຍ່. ສຸດເນາະ. ໄປໄດ້ ໄປໄດ້ບໍ່ບາດ? ໄປທາງນີ້ສະບາຍ ຊຸຍອັນນັ້ນຈ້ອຍເຂົາເກີນ ທາງນີ້ໄປໄດ້. ໂອ້ໂທ້ ໄປທາງລັດອີກບາດນີ້. ໄດ້ຍ່າງໃນຂ້າງບ່ອນນີ້ໄປ ເຮົາຊິໄດ້ຊອຍຢູ່ນີ້ແຫຼະ ຊອຍ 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 ຊອຍຢູ່. ໄປທາງລັດອີກພີ່ນ້ອງເອີຍ ທາງນີ້ກໍໄປບໍ່ໄດ້ແລ້ວ ລົດມັນຕິດຫຼາຍຄັນ. ໂອ້ ຄັ້ງແລກຊິໄດ້ມາທາງພູເກົ້າຫຼັກນີ້ ທາງຍາກ. ບໍ່ ຄືໄດ້ລົດໄຟກໍຫັນມາເປັນຫຸກເປັນ. ເອົາ ຕອນນີ້ກໍກຳລັງຊິຂຶ້ນລົດກ່ອນ. ໄປເລີຍ ໄປເລີຍ. ໂອ້ ຄັກໆໆໆ ບາດນີ້ ໂອ້ ທາງ ໄປແລ້ວ ໄປແລ້ວບາດນີ້. ສູ້ຊີວິດແຮງພີ່ນ້ອງເອີຍ ທາງທີ່ ຕາຍ. ໃຄແຕ່ວ່າມີທາງລັດ ຄັນບໍ່ມີທາງລັດນີ້ກະ ໂອ້ ລັດມັນຍັງຈິມີອີກ ມັນກໍໜ້າບໍ່ມີລະ ໂຕນີ້ ມີແຄ່ນີ້ແຫຼະ. ບໍ່ເຄີຍມາຈັກເທື່ອ ມາຄັ້ງແລກ. ເຮົາມາຕອນນັ້ນຈະສະບາຍທາງຕອນນັ້ນ ຮູ້ຈັກ ແຕ່ນີ້ບໍ່ມານະ. ຂີ່ລົດໄຖກໍດີເດ້ເນາະ ສອງສາມມື້ເດ້ດີ. ແນວເຮົາຮູ້ ໃຄເຮົາຜູ້ ໃຄເຮົາໄດ້ ແມ່ນໆໆ ໄຄດີ. ໂອ້ຍ ໃຄກໍຈັກຫຼອດບໍ່ຫຼອດ ມັນຍັງມີມາກ່ອນ. ຍັງໃຄຈັ່ງຮອດຕ່າງຫາຍ ຈັ່ງຮອດລົດຂາງໄປນະ ອັນນີ້ຍັງບໍ່ຮອດຕ່າງຫາຍ. ແຕ່ໃດກໍ ໂອ້ ແມ່ນລະເນາະ. ປາດ ເສັ້ນທາງ ພູຜາປ່າໄມ້ ເຫັນແຕ່ໝອກ ບໍ່ເຫັນຫຍັງເລີຍ ມືດຕຶບຢູ່. ໂອ້ ງາມເລີຍວ່ະ ງາມເນາະ. ຖ້າບໍ່ມີໝອກ ເຮົາຊິເຫັນງາມ. ນີ້ມັນກະແບບວ່າມັນໝອກ ມີໝອກ ບໍ່ເຫັນຫຍັງ. ຄືສຽງລົດ ຫຼືສຽງນ້ຳມັນລຸກ ສຽງລົດລະທ່ານ. ໂອ້ ອອກຈາກໝອກແລ້ວອຸ່ນຂະໜາດນີ້ ຄັກແລ້ວບາດນີ້ ບໍ່ໜາວແລ້ວ ບໍ່ໜາວແລ້ວບາດນີ້ ຢູ່ນີ້ພຸ້ນ ບ່າວບຸນຄົງກໍເອົາຜ້າຫົ່ມຄັກແນ່ນີ້. ສູ້ຊີວິດແຮງພີ່ນ້ອງເອີຍ ມາທາງຫຼວງພະບາງ ເບິ່ງເອົາເອງເດີ ພຸ້ນ ຄັກໆໆ. ໂອ້ ກະຖ້າລົດເມນີ້ກະປະມານ 2 ມື້ພຸ້ນແຫຼະ ເພື່ອເພິ່ນຊິແກ່ພໍແຫ້ງ. ໂທ້ ສຸດ ອັນນີ້ກໍມີຄຳວ່າມີ ນີ້ກະດີແລ້ວ ທີ່ເຈົ້າຂອງລົດເພິ່ນຂໍນຳເພິ່ນ ເພິ່ນໃຫ້ເມືອ. ເພາະວ່າທາງລົດເມເພິ່ນບໍ່ສົ່ງກະຢ່າເງິນ ເພິ່ນວ່າບໍ່ໄດ້ສົ່ງໄດ້ເງິນ ເພາະວ່າເຮົາແບບວ່າສະໝັກໃຈເອງ ເຮົາເມືອກ່ອນ ເຮົາກະບໍ່ເປັນຫຍັງ ບໍ່ສົ່ງກະໄດ້. ຂໍໃຫ້ຮອດເຮືອນແລ້ວກະພໍເນາະ. ພີ່ນ້ອງ ໄປບໍ່ໄດ້ອີກແລ້ວເພິ່ນວ່າ ເຕັມດ້ວຍໝອກ ມືດຕຶບ. ລົດນ້ອຍກໍໄປບໍ່ໄດ້ແລ້ວບາດນີ້ ເສັດ. ຄັກຢູ່ນີ້ ຮອດແລ້ວ ຊົມວິວ ໝອກຫຼາຍພີ່ນ້ອງເອີຍ. ເບິ່ງຢູ່ໃສກໍບໍ່ໄດ້ແລ້ວ ເພາະວ່າໝອກຫຼາຍຕອນເຊົ້ານີ້. ຖ້າມີໝອກ ບໍ່ມີໝອກ ບ່າວບຸນຄົງກະຊິຖ່າຍທຳໃຫ້ພໍ່ແມ່ພີ່ນ້ອງໃຫ້ຮັບໄດ້ຊົມ. ຮອດແລ້ວຈຸດຊົມວິວພູເກົ້າຫຼັກ. ເຕັມດ້ວຍໝອກ ເຕັມດ້ວຍໝອກພີ່ນ້ອງເອີຍ. ຊິເບິ່ງຢູ່ໃສກໍບໍ່ໄດ້ແລ້ວ ມັນມືດ. ບັດນີ້ກະແດດແລ້ວພີ່ນ້ອງ. ປ້າ ເສັ້ນທາງງາມ ງາມ ງາມ. ນີ້ ນຸດດາກັບນ້ອງດາວ. ສະບາຍດີເດີ. ຈະໃສ? ໄປໃສລົດ? ປ້າ ພິລຶກແທ້ລົດນີ້ ແຕ່ພຸ້ນຫາພີ້ ຈັກຊິໄປໄດ້ຫຼືບໍ່ພີ່ນ້ອງເອີຍ. ປ້າໂທ້ ນີ້ໆ ວາງໄອ້ໂຕຂ້ອຍວ່າຫັ້ນ ຄົນນັ້ນຢູ່ບ່ອນລົດຈົກຢູ່ຫັ້ນ. ເອີ ວາງວ່າເອົາມາລົດມາຍັດຫັ້ນ. ເອີ ເພາະວ່າເອົາລົດຂຶ້ນມາຍັດ ແຕ່ລົດເຮົາຢູ່ຄົດລຸ່ມພຸ້ນໂກ ເນາະ. ແມ່ນບໍ່? ນີ້ໆ ໆ ວັດຊື່ໆດອກລົດເຮົາ. ບໍ່ ນີ້ຄົດອັນນີ້ ແມ່ນບໍ່? ອໍ ໄປໄດ້ຫຼືບໍ່ນີ້? ລົດສີຂາວ ວ່າເຂົາເຫັນອັນໂຕອັນ ອັນນີ້ມັນສີດຳ ມັນເຫັນນະ. ນຳກົ້ນກັນຫັ້ນແຫຼະ ຄັນນີ້ກໍໄດ້ນຳກັນ. ໂອ້ ບໍ່ງ່າຍ. ບໍ່ ເຂົາຂຶ້ນມາຕອນຂ້ອຍວ່າຂຶ້ນມາສະແລັບອີພີ. ວ້າ ພິລຶກແທ້ທາງ. ເຂົາປ່ອຍໃຫ້ລົດລົງເນາະ. ລົງຫັ້ນບໍ່ໄດ້ນີ້ ຄັນນັ້ນຢູ່ບົນລົດຈົກ. ເສັ້ນທາງໂຫດສຸດໆ ພີ່ນ້ອງເອີຍ. ວ້າໂທ້ ທາງພູເກົ້າຫຼັກເດີພີ່ນ້ອງ. ເສັ້ນທາງກະປະມານນີ້ແຫຼະ ສຸດໂຫດ. ໄປທາງໂອ້ ໂທ້ ສຸດໆເລີຍພີ່ນ້ອງເອີຍ. ຍັງຊິມີບໍ່? ນີ້ແຫຼະເຂົາເອີ້ນວ່າພູເກົ້າຫຼັກ. ວ້າ ສຸດຍອດເລີຍ ໂຄດຍາກ. ໂອ້ ເຂົາເຈົ້າຫາກະແປງທາງ ລົດແມັກໂຄແປງທາງ. ກຳລັງແປງທາງ. ອໍ ໂທ້ ສົງໄສຫີນ ຈູດລົງ ຫີນເຈື່ອນບໍ່ນີ້ເນາະ? ເອີ ເຈື່ອນລົງ ເຈື່ອນລົງ ໂອ້ ເບິ່ງນະ ຕອນຝົນຕົກເນາະ. ອໍ ໂທ້ ກຳລັງແປງທາງ. ວິວງາມ. ຕາຍ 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 ງາມ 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 ວິວ. ຍ່າງໄປເອົາວ່າ ກໍຫຼາຍເດີ ຢາມຢ່າ ແອວລົງ ແອວລົງ ເຂົາຈະຢອດເອງບ່ອນໂຄດ. ອໍ ງາມ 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 ງາມ. ຍ່າງໄປເຮົາຫາຂຶ້ນ. ອໍ ມີຕັງຂະໜາດບໍ່ແອບລົງ. ເບິ່ງເອົາເດີພີ່ນ້ອງ ຖ້າຜູ້ໃດຢາກໄປ ຂີ່ລົດໄປຫຼວງພະບາງຫາ ຫາວັງວຽງ ຫຼືວ່າວຽງຈັນນີ້ແຫຼະ ເບິ່ງເອົາ ຕ່າງສຸດເນາະ. ເສັ້ນທາງກໍ ປ້າ ໂຄດເລີຍ ຍາກສຸດໆ. ພິ່ນກໍກຳລັງແປງທາງ ອັນຕະລາຍ ມີແຕ່ລົດໃຫຍ່ ແນ່ນອນ ນັ້ນເຮົາມາ. ນີ້ເສັ້ນທາງຄືເກົ່າລະ ໃຜແຕ່ວ່າຂີ່ລົດນ້ອຍ ຄັນວ່າຂີ່ລົດເມ ລົດໂຕເຮົາຂີ່ມື້ຄືນນີ້ ຕຽງນອນຫັ້ນກະຍັງບໍ່ໄດ້ຮອດໄຊຢູ່ ຢ້ານມື້ອື່ນພຸ້ນແຫຼະຈຶ່ງຮອດ ເພາະວ່າລົດຕິດຫຼາຍ ນີ້ລົດນ້ອຍມັນກະໄປໄດ້. ພຸ້ນ ທາງໜ້າກໍລົດເມຕຽງນອນ ເພິ່ນກໍເຕັງບໍ່ໄດ້ແລ້ວ ແຕ່ວານນີ້ແຫຼະ. ໄປນິດໆ ມານິດໆ. ໂອ້ ຫວຽດເສຍທາງເຂົາເບິ່ງນີ້ ຫວຽດ. ໄປ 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 ຍ່າງໄປ. ໂອ້ ທາງໃດຍາກບໍ່ສ່ຳທາງພູເກົ້າຫຼັກເດີພີ່ນ້ອງ. ໂອ້ ຍາກ. ໄປ ໄປ ໂທ້ ລົດນີ້ຫຼາຍ. ວ່ານີ້ກໍເຮົາກໍຕອນບໍ່ຄົບ ເອີ້ນໃຫ້ເຮົານີ້ກິນຫຍ້າ ຖ້າລົດທາງໜ້າອີກ ພີ່ນ້ອງເອີຍ. ຊິໄດ້ເມືອບໍ່ມື້ນີ້ເຮົາ? ຮອດຢູ່ບໍ່ວຽງຈັນ? ບາດນີ້ກະເບິ່ງວ່າຊິໄປໄດ້ຫຼືບໍ່ ພີ່ນ້ອງເອີຍ. ທາງກະຄືເຫັນນີ້ແຫຼະ ທາງພຸ້ນ ລົດເຂົາເຈົ້າກະໃສ່ໂສ້ຄັກແນ່. ໂທ້ ໂຫດສຸດໆ ທາງ ລົດລຽນເປັນແຖວ. ໄປ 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 ພີ່ນ້ອງ ໄປ. ຄັກໆໆ ງາມໆໆ ງາມໆໆ. ມາໄດ້ບໍ່ວ່າງ. ອາກາດຍາມນີ້ກໍຍັງມີໝອກຢູ່ 11 ໂມງຍັງແລ້ວ ໝອກຍັງມີຢູ່ ເຕັມນະ. ເອົາ ລົງແລ້ວ. ໂອ້ ເລິກ ແມ່ນວ່າລົດ ໂອ້ ໄປຕິດຫຼາຍຄັນເລີຍເອີຍ ຕັ້ງແຕ່ເທິງຮອດລຸ່ມ. ລົດບັນທຸກໃສ່ເກຍຕ່ຳ. ໂອ້ ມີໝອກ 11 ໂມງຍັງມີໝອກ. ປາດໂທ້ ບໍ່ແມ່ນໄໝ້ແລ້ວບໍ່ນະ? ຄືວ່າຄວັນຕວດໆຢູ່. ໂອ້ ຈັກເບກຈັກຂາດ ເບກນີ້ນະ. ປາດໂທ້ ຫຼາຍ. ປາດໂທ້ ຄວັນຕວດໆຢູ່ແຫຼະ. ປາດໂທ້ ເບກແບບເບກຫຼາຍກະເປັນແບບນີ້ແຫຼະ ເບກຕະຫຼອດ ເພາະວ່າແກ່ໜັກ. ໃກ້ຊິວິດແລ້ວພີ່ນ້ອງເອີຍ ໃກ້ຊິຮອດບ່ອນວິດພູເກົ້າຫຼັກແລ້ວ ຍັງນິດໜຶ່ງ ພູນ. ໂອ້ ຢູ່ເທິງພຸ້ນ. ໄປ ໄປ ໄປ. ໄປ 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 ວ່າລົດຕິດຫຼາຍຄັນ. ໂອ້ ສຸດໂພດ. ໂອ້ ຕ້ອງມາເດີ ທາງພູເກົ້າຫຼັກ ທາງຍາກ ພີ່ນ້ອງເອີຍ. ລົດທາກໍບັກຫຼາຍໆຄັນ. 11 ໂມງແລ້ວ. ມາຕັ້ງແຕ່ 2 ໂມງ ຮອດ ລົດໄປບໍ່ໄດ້. ໄປວິດໆ. ເດີ ລົດນ້ອຍ. ຮຽບຮ້ອຍ ບາດນີ້ ຮຽບຮ້ອຍ. ລົດຫຍັງ? ເອີ ລົດໂຕແກ່ຫັ້ນບໍ່? ແມ່ນບໍ່? ປາດໂທ້. ໂອ້ 11 ໂມງກໍຍັງມີໝອກ. ໂຄດສຸດໆ. ໂອ້ ເບຣກລົດເພິ່ນກໍ ໂອ້ ຮ້ອນ. ໄປບໍ່ແກ້ວຢາ. ໂທ້ ທາງ. ເອົາ ແລະ ສຳລັບຄລິບນີ້ກໍຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ເໝິດທຸກຄົນ ຝາກຮັບຊົມ ເປັນກຳລັງໃຈໃຫ້ບ່າວໂທງ ແລະ ຄລິບນີ້ບ່າວໂທງ ກາບຄຳວ່າສະບາຍດີເດີ.